ທ່ານຜູ້ຊົມ, ໃນໄລຍະຂອງການສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ຕະຫຼາດໂນນຄໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມີຄວາມພ້ອມຮອບດ້ານ ເພື່ອສະໜອງສິນຄ້າປະເພດຕ່າງໆ ໃຫ້ມວນຊົນນະຄອນຫຼວງວຽງຈັນ ໃຫ້ພຽງພໍກັບຄວາມຕ້ອງການ, ພ້ອມທັງໄດ້ວາງມາດຕະການຕ່າງໆຢ່າງເຂັ້ມງວດ ເພື່ອຄວບຄຸມລາຄາສິນຄ້າໃຫ້ຢູ່ໃນເກນປົກກະຕິ. ຕິດຕາມໄດ້ຈາກລາຍງານພິເສດ. ທ່ານ ວຽງຄຳ ລໍວັນໄຊ ຫົວໜ້າຈັດສັນຕະຫຼາດໂນນຄໍ້ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ທີ່ຈະມາເຖິງນີ້, ຕະຫຼາດສົດໂນນຄໍ້ ໄດ້ມີຄວາມພ້ອມໃນທຸກໆດ້ານ ເພື່ອສະໜອງສິນຄ້າເຄື່ອງອຸປະໂພກບໍລິໂພກປະເພດຕ່າງໆ ແລະ ອຳນວຍຄວາມສະດວກໃຫ້ກັບຜູ້ບໍລິໂພກ ໄດ້ຈັບຈ່າຍຊື້ຂາຍສິນຄ້າໄດ້ຢ່າງພຽງພໍກັບຄວາມຕ້ອງການ, ພ້ອມທັງວາງມາດຕະການຕ່າງໆຢ່າງເຂັ້ມງວດ ເພື່ອຄຸ້ມຄອງລາຄາສິນຄ້າ ບໍ່ໃຫ້ມີການສວຍໂອກາດຂຶ້ນລາຄາ ແລະ ກັກຕຸນສິນຄ້າຕາມອຳເພີໃຈ, ໂດຍໃຫ້ຊາວຄ້າຂາຍຕິດປ້າຍລາຄາສິນຄ້າຢ່າງຊັດເຈນ ເພື່ອບໍ່ໃຫ້ເອົາລັດເອົາປຽບຜູ້ບໍລິໂພກ, ທັງເປັນການຢັ້ງຢືນໃຫ້ຜູ້ບໍລິໂພກມີຄວາມໝັ້ນໃຈທີ່ຈະຊື້ສິນຄ້າປະເພດຕ່າງໆ. ສຳລັບຊາວຄ້າຂາຍຜູ້ໃດ ຫາກລະເມີດຕໍ່ລະບຽບການຂອງຕະຫຼາດວາງອອກ, ເປັນຕົ້ນ ສວຍໂອກາດຂຶ້ນລາຄາສິນຄ້າ, ປັບຕາຊິງຊັ່ງ ແລະ ອື່ນໆ ຈະຖືກປະຕິບັດຕາມລະບຽບທີ່ວາງໄວ້ຢ່າງເຄັ່ງຄັດ. ເປັນຕົ້ນ ຖ້າຫາກກະທຳຜິດເທື່ອທຳອິດ ຈະອອກໃບແຈ້ງເຕືອນເຖິງຮ້ານ, ເທື່ອທີສອງ ຈະເຮັດບົດບັນທຶກ ແລະ ກະທຳຜິດ, ເທື່ອທີສາມ ຈະໃຫ້ຢຸດເຊົາກິດຈະການຊົ່ວຄາວ ແລະ ປັບໃໝຕາມລະບຽບການ. ພ້ອມນີ້, ຖ້າຊາວຄ້າຂາຍນຳເອົາສິນຄ້າທີ່ໃກ້ຈະໝົດອາຍຸ ຫຼື ໝົດອາຍຸມາຈຳໜ່າຍໃຫ້ລູກຄ້າ, ຖ້າຫາກກວດເຫັນແມ່ນຈະຖືກປັບໃໝໂດຍບໍ່ໄດ້ຕັກເຕືອນ. ປີນີ້ປະມານເຂົາກຽມຂຶ້ນຢູ່ປະມານຢູ່ 10 ກວ່າໂຕນ, ຊີ້ນໝູ, ຊີ້ນຄວາຍກໍປະມານ 4-5 ໂຕນ, ແລ້ວກໍໄກ່ມື້ໜຶ່ງກໍ 3 ໂຕນ 4 ໂຕນເນາະ, ໄກ່ປອກ, ໄກ່ພັນ, ໄກ່ສາມສາຍເລືອດ 3-4 ໂຕນເນາະ, ແລ້ວກໍເຄື່ອງທະເລ ແລະ ອື່ນໆ ກໍຍິນດີຫຼາຍໂຕນຢູ່ເນາະ. ເພື່ອສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ນີ້, ທາງຕະຫຼາດຂອງພວກເຮົາ ຖ້າວ່າແມ່ຄ້າຜູ້ໃດຫາກສວຍໂອກາດຂຶ້ນລາຄາ, ພວກເຮົາຮູ້, ພວກເຮົາຈະໄດ້ປັບໃໝເນາະ. ອັນນີ້ຂໍໃຫ້ພໍ່ຄ້າແມ່ຄ້າຈົ່ງເຂົ້າໃຈ, ຜູ້ທີ່ມາຊົມໃຊ້ກໍຢູ່ໃນມາດຕະຖານທີ່ດີ ແລະ ຫ້າມຊິງກໍຕ້ອງໄດ້ມາດຕະຖານ. ຖ້າວ່າຊິງຜູ້ໃດຍັງຂີ້ໂລບປອມແປງ ຫຼືວ່າຊື້ຊີ້ນເນາະ, ເປັນຕົ້ນວ່າຊື້ 1 ກິໂລ 10 ຂີດເນາະ, ເຫຼືອໜ້ອຍໜຶ່ງ ແປວ່າເອົາກະລຸກກະລິງນີ້ມາໃສ່ໃຫ້ເພິ່ນນີ້ແມ່ນບໍ່ໄດ້ຢ່າງເດັດຂາດ. ຖ້າວ່າພວກເຮົາຮູ້ ປັບໃໝເທື່ອລະ 1 ລ້ານກີບ, ແລ້ວກະຜູ້ທີ່ສວຍໂອກາດຂຶ້ນຫັ້ນຄືກັນ, ພວກເຮົາຈະໄດ້ປັບໃໝເນາະ. ຮູ້ແລ້ວພວກເຮົາຈະໄດ້ປະຕິບັດຮ່ວມກັບພະແນກການຄ້ານະຄອນຫຼວງ, ການຄ້າເມືອງ, ເພິ່ນກໍໄດ້ຕິດຕາມພວກເຮົາເປັນຢ່າງໃກ້ຊິດ ພາຍໃນຕະຫຼາດໂນນຄໍ້. ຫວັງຢ່າງຍິ່ງວ່າພວກທ່ານຈະໄດ້ສະຫຼະເວລາມີຄຸນຄ່າມາທີ່ຕະຫຼາດໂນນຄໍ້ ຊື້ອາຫານການກິນ ແລະ ຊື້ເຄື່ອງໄປເຮັດຈັນຫັນວັນເພັນ ຫຼືວ່າມັດຂໍ້ຕໍ່ແຂນໃຫ້ພໍ່ໃຫ້ແມ່ ໃຫ້ລູກໃຫ້ຫຼານເນາະ. ນະໂອກາດນີ້ ຂ້າພະເຈົ້າຍິນດີຕ້ອນຮັບທຸກໆພາກສ່ວນທີ່ໄດ້ມີຮ່ວມປັດຈຸປັດໄຈນຳກັນ ຊ່ວງທ້າຍປີເກົ່າຕ້ອນຮັບປີໃໝ່ນີ້. ຫວັງວ່າທ່ານຈະໄດ້ມີໂອກາດມາຢ້ຽມຢາມຕະຫຼາດໂນນຄໍ້. ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ນີ້, ຕະຫຼາດສົດໂນນຄໍ້ຈະສະໜອງຊີ້ນໝູ 10 ກວ່າໂຕນ, ຊີ້ນງົວຄວາຍ 4 ຫາ 5 ໂຕນ, ໄກ່ 3 ຫາ 4 ໂຕນຕໍ່ມື້ ແລະ ສິນຄ້າປະເພດອື່ນໆ ໃຫ້ພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກໃນນະຄອນຫຼວງວຽງຈັນ. ຕະຫຼາດໄດ້ເປີດໃຫ້ບໍລິການທຸກໆວັນ, ເລີ່ມແຕ່ເວລາ 5 ໂມງເຊົ້າ ຈົນເຖິງເວລາ 18 ໂມງ 30.